ນີ້ທຸກຄົນ ມື້ນີ້ເຮົາກະໄດ້ເມນູ ເຮົາຊິເຮັດກ້ອຍໄກ່ໄດ໋ມື້ນີ້ໄດ໋ ອາຫານແລງມື້ນີ້. ໂອ້ ສຸດຍອດໂລດໄດ໋ທຸກຄົນເດ້. ເຮົາໄດ້ເມນູກ້ອຍໄກ່ ວັດຖຸດິບນີ້ເຮົາຊື້ມາແຕ່ຕະຫຼາດນີ້ເນາະ ສ່ຳນີ້ 80,000 ກີບເນາະ ຕໍ່ແມ່ຄ້າເນາະ ແຕ່ວ່າເຂົາເວົ້າວ່າ 90 ເນາະ. ນີ້ທຸກຄົນ ໂອ້ ຄັກໆໂລດມື້ນີ້ ເມຍວ່າຢາກກ້ອຍໄກ່ ຈັດໃຫ້ນະ. ນີ້ ເຄື່ອງໃນມັນກໍຢູ່ນີ້ເບິດເລີຍ ເຕັມແມັກເລີຍນີ້. ເຮົາຊິຄ້າງ ກະວ່າເພິ່ນສຸກສ່ຳໜຶ່ງ ເຮົາກໍຊິໄປສີກເນາະ ສີກຕັດເປັນຕອນເປັນຕອນເລີຍເດ້ທຸກຄົນເດ້. ໂອ້ ມັນຍາກແຕ່ນຳປາກນ້ອຍໆນີ້ແລ້ວ ແຕ່ລະມື້ນີ້ທຸກຄົນເດ້. ກິນອີ່ຫຍັງກໍຄ່ຳມາແລ້ວຄຶດຢາກໂລດ ຫາແຕ່ແນວກິນເນາະ ບໍ່ກິນບໍ່ໄດ້ບໍເນາະ. ຄັນບໍ່ກິນກໍນອນບໍ່ຫຼັບ ນີ້ແຫຼະເພິ່ນວ່າ ຊ່ວງທີ່ວ່າຍັງຄໍຕັ້ງນີ້ກິນເນາະ ຄັນຄໍລອຍແລ້ວ ເອົາຫຍັງມາໃຫ້ກໍບໍ່ກິນເນາະ. ຄືວ່າເບິດສະພາບແຫຼະຕອນນະເນາະ ຈັ່ງວ່າຊ່ວງທີ່ວ່າຍັງແຂງແຮງເນາະ ຫາກິນແຕ່ແນວມັນດີໆແນວນີ້ແຫຼະ ບຳລຸງວ່າຊັ້ນ. ໂອ້ ຄັກເດ້ທຸກຄົນເດ້ ກ້ອຍໄກ່ບ້ານ ໄກ່ບ້ານເນາະ ເຮັດກິນແຊບໆໂລດມື້ນີ້. ກຽມເດີ ກຽມເດີ.